ຈົນສະອຶກສະອື່ນ. ດຽວນີ້ກໍອາຈານສັ່ງສອນເດ້. ນີ້ຜັກຈະໄດ້ກິນແລ້ວທຸກຄົນ ມາປູກເພີ່ມ ມືດເລີຍ ນົນໄຫ້ ບໍ່ມີຄົນສົ່ງ ໄປຜູ້ດຽວ. ອາຍໄດ້ວະ. ໂອ້ ໄວໆ ແລ້ວນ້ອງມາຢູ່ຫັ້ນກະດົນ ດົນ ດົນ ເຄີຍໄປ. ແມ່ເຖົ້າໂທບອກຊັ້ນນະ ເຮົາຈະເຮັດສວນແລ້ວມາຈະເບິ່ງນົນໄຫ້ນີ້. ໂອ້ ນົນຍັງບໍ່ເຮັດຫຍັງເດີຫັ້ນ. ອ້າຍ ແສງ ແມ່ທຳອິດກໍຈະນັ້ນແຫຼະ. ຄົນເກັ່ງໄມ່ຕ້ອງຮ້ອງໄຫ້ນະ. ບໍ່ໄຫ້ ບໍ່ໄຫ້. ຄິດຮອດແມ່ເຖົ້າ? ໂດຍ. ບໍ່ຄິດຮອດແມ່ຊັ້ນ? ຄິດຮອດ. ຄິດຮອດ. ນົນກະໄດ້ກັບບ້ານຍັງນະ? ບໍ່ໄດ້ກັບ. ຈະໄດ້ກັບອີ່ຫຍັງ? ຂະໜາດມານີ້ແມ່ເອົາເງິນໃຫ້ 25,000 ກີບ 150,000 ໃສ່ຄ່າລົດຄ່າເຮືອ. ມານີ້ຄົນອື່ນໃສ່ເທົ່າໃດຄ່າເຮືອ? 150,000. 150,000. ນົນໄດ້ໃສ່ອັນ 10,000. ນົນໄດ້ໃສ່ 10,000 ຄ່າເຮືອ. ແມ່ເຖົ້າຂໍ. ຍ້ອນບໍ່ມີເງິນ. ໂອ້ ສົງສານນາງ ເມື່ອກີ້ລາວວ່າມາຮອດປະຕູໂຂງບໍ່ມີໃຜ. ແນວໃດນົນ? ເວົ້າບໍ່ອອກ. ຕອນຢູ່ບ້ານ ຄົນອື່ນມີພໍ່ສັ່ງສອນ ແລ້ວນົນບໍ່ມີພໍ່ສັ່ງສອນ ແລ້ວໄຫ້ ໄຫ້ຄິດຮອດແມ່ເຖົ້າແດ່ ຄິດຮອດແມ່ແດ່. ບໍ່ໄຫ້ ພຸ້ນໄຫ້ຈົນສະອຶກສະອື່ນ ພາເຮັດສວນ. ດຽວນີ້ກໍອາຈານສັ່ງສອນເດ້. ດຽວອາຈານຊິສອນ ຄືເອື້ອຍຢູ່ ອາຈານກໍສອນເອື້ອຍ ບໍ່ມີໃຜສອນຢູ່ນີ້. ຢູ່ນີ້ບໍ່ມີໃຜສອນເດ້ ມີແຕ່ອາຈານສອນເດ້ ເຈນກັບເອື້ອຍພິມກັບຫຼາຍໆຄົນ ຢູ່ນຳອາຈານ ອາຈານກໍສອນ. ຢູ່ນີ້ບໍ່ຕ້ອງຢ້ານ ບໍ່ເຂົ້າໃຈອັນໃດກໍຖາມອາຈານພຸ້ນແຫຼະ. ຖ້າຢາກໄດ້ພໍ່ ຄິດວ່າອາຈານເປັນພໍ່ພຸ້ນແຫຼະ. ພໍ່ຄັບ ຮຽກພໍ່. ໄຫນ ໃສລອງເລົ່າເບິ່ງ ຕັ້ງແຕ່ທຳອິດທີ່ຈະມາຫັ້ນ ເປັນແນວໃດ? ຄືວ່າມີຄົນແນວຄິດເອົາແທ້ວ່າ ໄຫ້ຈົນສະອຶກສະອື່ນ. ພໍ່ຊິແມ່ບໍ່ເອົາ ໃຫ້ເງິນເຊັດໜຶ່ງຢູ່ບ້ານ. ພໍ່ເອົາເງິນໃຫ້ 100,000 ຢູ່ບ້ານ. ໂດຍ ພໍ່ປູ່ໃຫ້ບາດອົງໜຶ່ງ. ພໍ່ປູ່ໃຫ້ເທົ່າໃດເກາະ? ພໍ່ປູ່ໃຫ້ປາຖົງໜຶ່ງ. ອໍ ພໍ່ປູ່ໃຫ້ປາຖົງໜຶ່ງ. ໂດຍ. ປູ່ ບໍ່ແມ່ນພໍ່ປູ່ ປູ່ ພໍ່ຂອງພໍ່ນະ. ພໍ່ຂອງພໍ່ເຈົ້າໜ້ອຍ. ຄຸນຕາ ພໍ່ເຖົ້າ ບໍ່ເອີ້ນ ບໍ່ແມ່ນປູ່ ຄຸນຕາ ຖ້າພາສາໄທເຂົາເອີ້ນວ່າຄຸນຕາ ຄຸນຕາຄຸນຍາຍ. ນົນຍັງມີຄຸນຕາຄຸນຍາຍ ແລ້ວກໍມີແມ່ ແຕ່ວ່າຕິດຕໍ່ຫາເຂົາບໍ່ໄດ້. ມື້ນີ້ມາໄຫ້ໃສ່ອາຈານນີ້ ວ່າຄິດຮອດ ແລ້ວກໍເລົ່າ ແຮງເລົ່າແຮງໄຫ້ ຄູອໍເລີຍເອົາໂທລະສັບມາຖ່າຍເກັບຫຼັກຖານໄວ້ ຊີວິດລູກກຳພ້າ ໄກຈາກບ້ານ ຈາກພໍ່ ຈາກບ້ານວ່າຊັ້ນຊະ ບໍ່ແມ່ນຈາກພໍ່ ພໍ່ບໍ່ມີພໍ່ແລ້ວ ໄຫ້ສະອຶກສະອື່ນ ປອບແນວໃດກໍຕຶກ ຈະ ະເປັນຊົ່ວໂມງນີ້ແລ້ວ. ພາກັນມານັ່ງຢູ່ນີ້ໃຫ້ຍຸງກັດ ປອບໃຈນົນ. ເລົ່າໃຫ້ຄູອໍຟັງ ມາເລົ່າໃຫ້ຄູອໍກັບເຈນຟັງວ່າ ມາ ເຈນຫັ້ນແຫຼະຖາມຫັ້ນ. ບໍ່ ອັນເມື່ອກີ້ລາວໄປລົມນຳ ເມື່ອກີ້ນົນໄປລົມນຳແມ່ເຖົ້າແລ້ວມາ ກໍຫັ້ນແຫຼະ ເຈນຫັ້ນແຫຼະຖາມຕໍ່ຫັ້ນ. ລາວກໍເລີຍຖາມ ນົນກໍບອກວ່າຄິດຮອດແມ່ເຖົ້າ ແມ່ເຖົ້າຢູ່ບ້ານຄົນດຽວ ອັນເຮັດອັນສວນຢາງຫຍັງ ວ່າແມ່ເຖົ້າເຈັບຂາ ນົນວ່າຄິດຮອດແມ່ເຖົ້າ ແມ່ເຖົ້າຢູ່ຄົນດຽວ ນົນ ລາວກໍເລີຍໄຫ້. ອັນໄຫ້ໜັກແມ່ນອັນຕອນອັນຖາມວ່ານົນມານີ້ໄດ້ແນວໃດຫັ້ນ ເມື່ອກີ້ຫັ້ນ. ຂໍໂທດ ຂໍໂທດ. ວ່າອັນນ້ອງ ຖາມມັນ ມັນຖາມແນວໃດເມື່ອກີ້ ອາຈານກໍບໍ່ທັນໄດ້ຟັງດີ. ສູ່ລະອ່ອງແອ່ງອ່ອງແອ່ງກັນນີ້ ຖາມ ຖາມວ່ານົນມາໄດ້ຢູ່ນີ້ໄດ້ຈະໄດ້ວ່າອັນນົນມາກໍຮູ້ຈັກເຂົານະ ນົນວ່າບໍ່ຮູ້ຈັກໃຜ ແຕ່ມາຄົນດຽວ ອັນຢູ່ປະຕູໂຂງ ແລ້ວກໍອັນແມ່ເຖົ້າຢູ່ບ້ານຫັ້ນໂທຫາອັນສາວນ້ອຍ ອັນ ແລ້ວກໍໃຫ້ສາວນ້ອຍໄປຮັບຢູ່ປະຕູໂຂງ. ອັນນົນຫັ້ນຕິດຕໍ່ບໍ່ໄດ້ ເພາະວ່ານົນບໍ່ຮູ້ຈັກໃຜ ແລ້ວນົນກໍບໍ່ມີໂທລະສັບ ດຽວອັນເຂົາໂທມາທາງບ້ານໃຫ້ລາວມາຮັບ. ອໍ ແລ້ວນົນກໍມາຖ້າຢູ່ຫັ້ນ ບໍ່ຮູ້ຈັກໃຜນະນົນ. ແລ້ວອັນຕອນນົນມານີ້ ລູກບ້ານມາ ນັ່ງເຮືອນະ? ນັ່ງເຮືອ. ເບິ່ງໜ້າອາຈານພີ້ ແລ້ວກໍເວົ້າດີໆເບິ່ງ ອາຈານຈຶ່ງຈະຮູ້ຊ່ວຍ. ແລ້ວລູກບ້ານມານັ່ງເຮືອມາ ໂດຍ ແລ້ວກໍເຮັດແນວໃດຕໍ່? ແລ້ວຂີ່ລົດ. ແມ່ເອົາເງິນໃຫ້ຈັກພັນລະ? ໃຫ້ແຕ່ 150,000 ມາຮອດນີ້ ເອົາພາໄປຊື້ເຄື່ອງ. ອໍ ມາຮອດນີ້ ແລ້ວອັນລົດໂດຍສານນັ້ນມາເອົາລົດ ເອົານົນລົງຢູ່ປະຕູໂຂງຮຽນຫັ້ນ. ໂດຍ. ແລ້ວນົນກໍບໍ່ຮູ້ຈະຖາມໃຜ. ບໍ່ ເຫັນສາວນ້ອຍມາຄົນດຽວ. ແລ້ວກໍດົນນະ ລົດ ອັນ ເອົານົນລົງຖ້າຢູ່ຫັ້ນນະ ດົນບໍ່? ດົນ. ດົນເນາະ. ໄດ້ກິນເຂົ້າແລ້ວບໍ່ຕອນນັ້ນຫັ້ນ? ບໍ່. ຄິດສະພາບຕົວເອງແນວນີ້ຕິ ຈຶ່ງໄຫ້ຫັ້ນ. ເພິ່ນກໍຕ່ຳຕ້ອຍນ້ອຍໃຈເລື່ອງວາສະໜາ ບໍ່ໃຫ້ຄິດຫຼາຍນີ້. ອາຈານກໍຍັງ ອາຈານມີພໍ່ມີແມ່ຢູ່ ແຕ່ວ່າອາຈານກໍຢູ່ໃນຄອບຄົວທຸກຈົນ ບໍ່ແມ່ນທຸກຍາກ ແລະ ທຸກຍາກນີ້ບໍ່ທຸກແລ້ວ ເຂົາເອີ້ນວ່າທຸກຈົນ. ອາຈານກໍສູ້ຊີວິດ ຖ້າວ່າ ຖ້າຄິດວ່າຕົວເອງ ນົນ ເບິ່ງພີ້ ຖ້າຄິດວ່າຕົວເອງທຸກຫັ້ນນະ ໃຫ້ຄິດເບິ່ງອາຈານເປັນຜູ້ຍິງ ນົນຍັງເປັນຜູ້ຊາຍແມ່ນນະ. ຜູ້ຊາຍຕ້ອງບໍ່ມີນ້ຳຕາຫັ້ນແຫຼະ. ຜູ້ຊາຍຕ້ອງບໍ່ມີນ້ຳຕາ ໃຫ້ຄິດສູ້ເພື່ອແມ່ ສູ້ເພື່ອແມ່ ເຂັ້ມແຂງເພື່ອແມ່. ມື້ໜ້າຮຽນຢູ່ພີ້ ໃຫ້ຮຽນໃຫ້ຈົບ ແລ້ວກໍກັບໄປບ້ານ ໄປເອົາແມ່ມາຢູ່ພີ້. ຮຽນຈົບແລ້ວກໍຊອກວຽກເຮັດຢູ່ໃນເມືອງ ເອົາແມ່ມາຢູ່ພີ້. ຢູ່ບ້ານກໍບໍ່ມີນາ ເຮັດແຕ່ໄຮ່ ໄຮ່ກໍບໍ່ພໍກິນ. ບາງປີກໍໄດ້ຊື້ເຂົ້າກິນ ຊື້ເຂົ້າກໍບໍ່ມີເງິນຊື້ກໍໄດ້ອົດ ແມ່ນນະ. ໂດຍ ຊອກຂຸດຢາຫົວໄດ້ ຕັດແກ້ມ ຂຸດມັນມາກິນ. ຂຸດຢາຫົວ ມັນຫຍັງ? ຢາຫົວມັນບໍ່ຮູ້ແຫຼະ ບໍ່ຮູ້ພາສາລາວ. ຢາຫົວມັນຫຍັງ ກໍບໍ່ຮູ້ ພາສາລາວເລີຍ ມັນວ່າ ຄືອີແມ່ນມັນອັນນັ້ນຕິ. ມັນອັນສີແດງນັ້ນນະ. ອໍ ອໍ ກ້ວຍເຊື່ອມ. ອໍ ແມ່ນອ່ອນ ເຂົາມາຂາຍຮູ້ແລ້ວວ່າ ແຕ່ບໍ່ຮູ້ ເຂົາ ຂຸດຕົວນັ້ນລະເອົາມາໜຶ້ງກິນ ຕ່າງເຂົ້າ. ໂດຍ. ມັນຫັ້ນແຫຼະ ແບບວ່າຄືສະໄໝແຕ່ກີ້ບໍ່ມີອັນເຂົ້າກິນ ແລ້ວເຂົາຂຸດມັນແລ້ວມາໜຶ້ງກິນຫັ້ນນະ ກິນຕ່າງເຂົ້າຫັ້ນນະ. ດຽວນີ້ເຂົາຍັງຂຸດ ດຽວນີ້ກໍຍັງຂຸດຢູ່ແຖວບ້ານຫັ້ນ. ດຽວນີ້ຍັງຂຸດນະນົນ? ຍັງຂຸດ. ໂອ້ຍ ເນາະ ພີ່ນ້ອງ ໂອ້ ນີ້ແຫຼະ ຜູ້ໃດວ່າຕົວເອງເນາະ ທໍ້ ຍັງມີເນາະ ເດັກນ້ອຍທີ່ວ່າຍັງທຸກຍາກລຳບາກຈົນກວ່າຫຼາຍໆຄົນກໍຍັງມີເນາະ. ບາງຄົນລູກມີພໍ່ມີແມ່ ພໍ່ແມ່ສະໜັບສະໜູນໃຫ້ຮຽນ ບາງຄົນກໍຍັງບໍ່ຕັ້ງໃຈຮຽນນີ້ ເບິ່ງ ໃຫ້ເບິ່ງນົນເນາະ ເພື່ອຈະເປັນແຮງບັນດານໃຈ. ອົດທົນເດີ ດີແລ້ວທີ່ມາຈົບອາຈານນີ້ ຖືວ່າລາວກໍໂຊກດີໄດ໋ເນາະ. ນີ້ມາຢູ່ນີ້ບໍ່ຮອດເດືອນຊ້ຳ ຮູ້ຈັກອາຈານ ອາຈານຍັງເອົາເງິນໃຫ້ຈ່າຍ 60 ພັນ ຖ້າມີຫຼາຍກໍຊິເອົາໃຫ້ຫຼາຍຢູ່. ມື້ໜຶ່ງຮອດຍາມໜາວກໍກັງວົນວ່າຕົວເອງຢູ່ບໍ່ມີອັນເສື້ອກັນໜາວໃສ່ ດຽວອາຈານຈະເອົາໃຫ້. ເພິ່ນຈະເອົາໃຫ້ ເອົາໃຫ້ເສື້ອນັກຮຽນ. ດຽວອາຈານເອົາເສື້ອໃຫ້ ແຕ່ສົ້ງມັນ ໂອ້ ບໍ່ມີ. ພຸ້ນ ສົ້ງກໍສົ້ງສັ້ນ ຍຸງກັດ ຍຸງກັດອີກ. ບໍ່ຕ້ອງໄຫ້ ໄຫ້ຈົນເປັນຊົ່ວໂມງນີ້ ຄູອໍກໍເລີຍວ່າບໍ່ຮູ້ຈະເຮັດແນວໃດ ລອງເອົາກ້ອງມາຖ່າຍໄວ້ເບິ່ງດູ ວ່າຈະຢຸດ ຈະເຊົາໄຫ້ບໍ່. ແຮງໄຫ້ ເມື່ອກີ້ແຮງໄຫ້ ດຽວນີ້ແຄນໜ້ອຍໜຶ່ງແລ້ວ. ອົດທົນສູ້ໆເດີຫຼ້າເດີ ໃຫ້ຄິດວ່າອາຈານເປັນແມ່ເນີ ເປັນທັງແມ່ທັງພໍ່ ມີຫຍັງກໍບອກອາຈານພຸ້ນແຫຼະ. ໃຫ້ ນີ້ເບິ່ງໜ້າອາຈານພີ້ ຄິດດີພຸ້ນແຫຼະ ຄິດດີ. ເຂົ້າໃຈຄຳວ່າຄິດດີບໍ່? ເອີ ຄິດດີ ເວົ້າດີ ເຮັດດີ ດຸໝັ່ນ ຂະຫຍັນ ອົດທົນເນາະ ອົດທົນ ດຸໝັ່ນ ປະຢັດ ປະຢັດກິນ ປະຢັດຈ່າຍ. ຄືອາຈານເອົາເງິນໃຫ້ ອັນ ຊື້ແຕ່ແນວຈຳເປັນ ບໍ່ຕ້ອງໄປຊື້ອັນທີ່ມັນບໍ່ຈຳເປັນ ຮູ້ແຫຼະ. ນີ້ເຈນກັບອັນພິມວ່າ ທຸກບໍ່ມີເງິນໄປຮັບຈ້າງ ຍັງບໍ່ທໍ່ນົນ. ມື້ໜ້າຖ້ານົນໃຫຍ່ມາແລ້ວກໍ ຖ້າວ່າອາຈານຍັງໄດ້ຢູ່ນີ້ນຳ ອາຈານເບິ່ງຈະຊອກວຽກ ຖ້າວ່າເນາະ ມີບ່ອນໃດທີ່ວ່າເຂົາຢາກເອົາຄົນ ເອົາອັນ ຄົນມາຊ່ວຍວຽກ ດຽວອາຈານຈະຊອກໃຫ້ມື້ໜ້າ. ນີ້ເຮັດສວນນີ້ ຖ້າວ່າມັນງາມ ມັນມີເນາະ ເຮົາກໍເອົາໄປຂາຍ ດຽວຈະເອົາເງິນໃຫ້ນົນ ເອົາໄປຂາຍ ເຮັດຜັກເຮັດນີ້ ອາຈານຊື້ອັນແກ່ນຜັກ ຊື້ອັນໝາກເຜັດຫັ້ນ ຖ້າມັນມີໝາກ ເຮົາກໍເອົາໄປຂາຍຢູ່ຕະຫຼາດ. ຖ້າອາຈານເອົາເງິນ ຖ້າວ່າມີໝາກເຜັດ ມີຜັກກາດງາມໆ ແລ້ວເຮົາເອົາໄປຂາຍຕະຫຼາດ ໃຫ້ນົນໄປຂາຍ ນົນຈະໄປຂາຍບໍ່? ໄປ ໄປ. ສຸດຍອດ ສຸດຍອດ. ເຫັນຕັ້ງແຕ່ມື້ທຳອິດ ມື້ແລກຫັ້ນນະ ເຫັນວັນແລກ ກໍຮູ້ສຶກວ່ານົນນີ້ແບບ ເປັນຄົນທີ່ແບບບໍ່ອາຍ ເຂົ້າຫາຄົນໄດ້ ດີແລ້ວທີ່ມາເຈີອາຈານນີ້ ບໍ່ຊັ້ນນີ້ເອີຍ ຈະຢູ່ແນວໃດ? ນ້ອງກັບພິມກໍຮູ້ສຶກຄືອາຈານ ອັນ ຫາກະເຫັນຕອນອັນມາຢູ່ໃນຫັ້ນ ແບບເຫັນແບບກ້າເວົ້າເນາະ ແບບເຂົາ ແມ່ນ ນັ້ນກໍຕອບໂດຍ ໂດຍ ເອັນດູ. ເປັນເດັກທີ່ວ່າດີ ນິໄສດີວ່າຊັ້ນຊະ ນິໄສດີ ຂະຫຍັນ ດຸໝັ່ນ ແມ່ນ ດຸໝັ່ນ ແລ້ວກໍອົດທົນ ອົດທົນ ອົດເອົາ. ມີອັນໃດ ຖ້າວ່າເກີບ ບໍ່ມີເກີບໃສ່ ຖ້າມັນຈຳເປັນແທ້ໆ ບໍ່ມີອັນຈະຊື້ ກໍບອກອາຈານຫັ້ນແຫຼະ. ຖ້າມັນຂາດລະເບິ່ງ ຂາດລະຕິເກີບຫັ້ນເບິ່ງ ຂາດແຫຼະ ຍັງບໍ່ຂາດເທື່ອ. ອົດເອົາ ອົດເອົາ ຖ້າມັນຂາດລະ ຖ້າບໍ່ມີເງິນຊື້ແທ້ ບອກອາຈານເດີ. ດີແລ້ວທີ່ຍັງໄດ້ມາຮຽນຢູ່ນີ້ນະ ລັດຖະບານເພິ່ນກໍບໍ່ປະບໍ່ປ່ອຍ ເພິ່ນກໍຍັງຊ່ວຍໃຫ້ໄດ້ມາຮຽນຢູ່ນີ້ ກິນຟຣີ ຢູ່ຟຣີ ຮຽນຟຣີ. ບໍ່ຕ້ອງໄຫ້ແລ້ວ ມື້ໜຶ່ງເອື້ອຍເຈນກັບອາຈານຊິໄຫ້ນຳ. ຮູ້ແຫຼະ ຈື່ແຫຼະ ຄຳອາຈານວ່ານະ ລູກຜູ້ຊາຍຕ້ອງບໍ່ມີນ້ຳຕາ ເຂັ້ມແຂງ ຈື່ແຫຼະ. ສູ້ ໆ ສູ້ໆເນີ. ນີ້ ມື້ໜຶ່ງຜັກເຮົາກໍໃຫຍ່ນີ້ ມີອັນ ໄຫ້ດຽວຜັກຕາຍເດ້. ປາດ ອັນນີ້ເນາະ ມື້ໜຶ່ງຜັກເຮົາໃຫຍ່ ແລ້ວກໍມີໝາກເຜັດ ໝາກເຂືອ ນີ້ ຫຼາຍຢ່າງ ດຽວເຮົາກໍຈະເອົາໄປຂາຍ. ດຽວລອງ ຖ້າມັນມີແທ້ໆ ຈະໃຫ້ນົນໄປຂາຍ. ປາ ຂະໜາດເປົ່າມັນຍັງບໍ່ໄປ ເຈນ ຍຸງນີ້ນະ. ປາດ ມາແລ້ວ ມາແລ້ວ ແລ້ວ ບໍ່ໄຫ້ ບໍ່ໄຫ້ ອົດທົນ. ດຽວໄປອາບນ້ຳແລ້ວກໍຮຽນໜັງສື ຮອດເວລານອນກໍນອນ ຮອດເວລາຕື່ນກໍຕື່ນ ບໍ່ຕ້ອງຕື່ນສວຍພຸ້ນແຫຼະ. ຕອນເຊົ້າຫັ້ນເພິ່ນຕີແກ້ງໃຫ້ຕື່ນ ໃຫ້ລຸກກໍລຸກ ອອກກຳລັງກາຍ ມາຫົດສວນ. ຢູ່ນຳອາຈານນະ ຂີ້ຄ້ານ ອາຈານບໍ່ເອົາໃດ໋ ອາຈານບໍ່ມັກຄົນຂີ້ຄ້ານ ຄົນຂີ້ຄ້ານ ຂີ້ລັກ ຂີ້ຕົວະນີ້ ອາຈານບໍ່ມັກ ອາຈານນະ. ເປັນລູກອາຈານກໍຢ່າ ຖ້າຂີ້ຄ້ານ ຂີ້ຕົວະ ຂີ້ລັກນີ້ ອາຈານບໍ່ເອົາເລີຍແຫຼະ ຮູ້ແຫຼະ. ໂດຍແມ່. ອົດທົນ ອົດທົນ ອົດທົນຄືຄົນເກັ່ງເນາະ. ໄປ ບໍ່ໄຫ້ລະ.